ສະບາຍດີເດີ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຕື່ນຂຶ້ນມາ ພີ່ນ້ອງເອີຍ ກະຕື່ນເຕັ້ນ ພີ່ນ້ອງເອີຍ ເພາະວ່າຕື່ນຂຶ້ນມາແລ້ວກະເລີຍອາບນ້ຳ ພີ່ນ້ອງເອີຍ. ຕອນນີ້ກະເວລາຢູ່ປະມານຢູ່ 5 ໂມງກວ່າໆ ພີ່ນ້ອງເອີຍເນາະ. ກະເລີຍບ່າວແກ້ວອາບນ້ຳອາບໃນແລ້ວ ແລ້ວກະມາອັດຄລິບ ພີ່ນ້ອງເອີຍເນາະ ອັດຄລິບ ເພາະວ່າບ່າວແກ້ວກັບທີມງານ ມື້ນີ້ກະຊິໄດ້ເດີນທາງຕໍ່ຂຶ້ນເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍເນາະ. ເພາະວ່າກະຕອນນີ້ກະຍັງຢູ່ທີ່ເມືອງລ່ອງຊານ ພີ່ນ້ອງເອີຍເນາະ. ເພາະວ່າເດີນທາງມື້ວານນີ້ກະພໍດີມາຮອດພີ້ກະຄ່ຳແລ້ວ ພີ່ນ້ອງເອີຍເນາະ ປະມານຢູ່ 10 ໂມງ ພີ່ນ້ອງເອີຍ 10 ໂມງຕອນເດິກ ພີ່ນ້ອງ. ພໍດີທາງທີມງານກະພັກກິນເຂົ້າ ແລ້ວກະພັກແວ່ພັກນອນເນາະ ພີ່ນ້ອງເອີຍເນາະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ແລ້ວກະເລີຍມື້ຄືນນີ້ຕອນເດິກກະບ່າວແກ້ວກະໄດ້ອັດຄລິບອີກຄລິບໜຶ່ງ ພີ່ນ້ອງເອີຍເນາະ. ແລ້ວກະຈຸດປະສົງທີ່ເປົ້າໝາຍກະຍັງບໍ່ທັນເຖິງ ພີ່ນ້ອງເອີຍເນາະ ຍັງບໍ່ເຖິງເປົ້າໝາຍ ເພາະວ່າມື້ນີ້ຈະໄດ້ເດີນທາງຕໍ່ໃຫ້ເຖິງຈຸດໝາຍ ພີ່ນ້ອງເອີຍເນາະ. ແຕ່ວ່າບ່າວແກ້ວກະຍັງຕື່ນຂຶ້ນມາແບບຕື່ນເຕັ້ນ ພີ່ນ້ອງເອີຍເນາະ ຕື່ນເຕັ້ນທີ່ວ່າບໍ່ເຄີຍເດີນທາງໄລຍະທາງໄກປານນີ້ ພີ່ນ້ອງເອີຍເນາະ. ທີ່ວ່າກະເຄີຍໄປກະ ທາງບ່າວແກ້ວເຄີຍເມືອບ້ານເນາະ ເຄີຍເມືອບ້ານ ແລ້ວກະ ແຕ່ວ່າກະເມືອໄດ້ມື້ໜຶ່ງກະຮອດ ພີ່ນ້ອງເອີຍເນາະ. ແຕ່ວ່າເດີນທາງມາພີ້ເປັນ 2 ມື້ ໄລຍະ 2 ມື້ຈຶ່ງຮອດ ພີ່ນ້ອງເອີຍເນາະ. ແລ້ວກະມີຫຍັງກະແນວໃດກະຊິສູ້ຊົນ ພີ່ນ້ອງເອີຍເນາະ ກະໃຫ້ມັນເຖິງຈຸດໝາຍ ພີ່ນ້ອງເອີຍ. ທາງທີມງານຂຶ້ນມານີ້ກະສີ່ຄົນ ພີ່ນ້ອງເອີຍເນາະ ອາດຈະຊິຮູ້ເນາະ ເພາະວ່າບ່າວແກ້ວກະໄດ້ຖ່າຍຄລິບມື້ຄືນຕອນກິນເຂົ້າເນາະ ແລ້ວກະວ່າຊິຕື່ນຂຶ້ນມາ ແລ້ວກະຊິອັດຄລິບນີ້ອີກນະ ພີ່ນ້ອງ ເພາະວ່າຊິເດີນທາງນີ້ກະ ໄລຍະທາງກະບ່າວແກ້ວຍັງບໍ່ທັນຮູ້ວ່າຍັງຈັກກິໂລເນາະ ກະຍັງບໍ່ຮູ້ ແຕ່ນີ້ ແຕ່ເມືອງລ່ອງຊານໄປຫາເມືອງລ່ອງແຈ້ງ ຍັງອີກຈັກກິໂລ ແຕ່ວ່າບ່າວແກ້ວຍັງບໍ່ຮູ້ເນາະ ບໍ່ໄດ້ຖາມທາງບ່າວຕຽງ ພີ່ນ້ອງເນາະ. ບ່າວແກ້ວບໍ່ໄດ້ຖາມເນາະ ກັບບ່າວຕຽງ ບ່າວຍາວເນາະ ທີ່ເຄີຍຂຶ້ນມາແລ້ວ ພີ່ນ້ອງເອີຍເນາະ ເຄີຍຂຶ້ນໄປເທື່ອໜຶ່ງ ແລ້ວກະເປັນເທື່ອທີສອງຂອງບ່າວຕຽງກັບບ່າວຍາວ ພີ່ນ້ອງເອີຍເນາະ. ເພາະບ່າວແກ້ວກັບບ່າວພັດໄຊ ຖືວ່າຂຶ້ນຄັ້ງແລກ ພີ່ນ້ອງເອີຍ ຄັ້ງແລກໃນຊີວິດເລີຍ ຖືວ່າບຸກຂຶ້ນມາ ພີ່ນ້ອງເອີຍເນາະ. ແຕ່ກະບ່າວແກ້ວຢາກໃຫ້ກຳລັງໃຈຈາກ FC ແລະ ພໍ່ແມ່ພີ່ນ້ອງ ລຸງປ້າ ພີ່ນ້ອງເອີຍເນາະ ແລ້ວກະຂໍໃຫ້ສົ່ງກຳລັງໃຈ ຢ່າລືມກົດເບິ່ງ ເຂົ້າເບິ່ງ ເຂົ້າຕິດຕາມ ເຂົ້າຮັບຊົມ ພີ່ນ້ອງເອີຍເນາະ ທີ່ວ່າບ່າວແກ້ວຊິເດີນທາງໄປ ໃຫ້ມັນເຖິງຈຸດໝາຍ ພີ່ນ້ອງເອີຍເນາະ. ພໍດີເດີນທາງນີ້ກະ ມື້ວານນີ້ອອກແຕ່ເຊໂນກະ 2 ໂມງ ພີ່ນ້ອງເອີຍເນາະ ພໍດີບ່າຍ 2 ພໍດີມາຮອດພີ້ກະ 10 ໂມງທັບ ພີ່ນ້ອງເອີຍ 10 ໂມງຫາ 11 ໂມງ ພີ່ນ້ອງ. ພໍດີບ່າວແກ້ວກະໄດ້ນອນຫຼັບເຊືອບໆ ປະມານຢູ່ 12 ໂມງ ພີ່ນ້ອງເອີຍເນາະ 12 ໂມງກາງຄືນ ພໍດີໄດ້ນອນໜ້ອຍໜຶ່ງ ປະມານນອນໄດ້ 3 ຊົ່ວໂມງ 3 ຊົ່ວໂມງ ພໍດີຕື່ນຂຶ້ນມາ ເພາະວ່າບ່າວແກ້ວນອນບໍ່ຄ່ອຍຫຼັບ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວນອນບໍ່ຄ່ອຍຫຼັບ ຢູ່ໃສກະຢ່າ ຢູ່ເຮືອນຢູ່ຊານກະຢ່າ ພີ່ນ້ອງເອີຍເນາະ ແຕ່ວ່າຮອດ 3 ໂມງ ຫຼືວ່າ 4 ໂມງ ກະບ່າວແກ້ວຕື່ນແລ້ວ ພີ່ນ້ອງເອີຍເນາະ ຕື່ນແລ້ວກະຂຶ້ນມາ ຕື່ນມາແລ້ວກະກິນນ້ຳ ກິນນ້ຳແລ້ວ ແລ້ວກະນອນຫຼິ້ນຕໍ່ ພີ່ນ້ອງເອີຍ ນອນຫຼິ້ນກະບໍ່ຫຼັບເລີຍ ພີ່ນ້ອງເອີຍເນາະ ເພາະວ່າແຮ່ງໄລຍະນີ້ກະແຮ່ງຄິດກັບເສັ້ນທາງທີ່ວ່າຊິຂຶ້ນໄປນີ້ ຈັກຊິເປັນແນວໃດເນາະ ກະຄືໄດ້ຍິນທາງເບົາລີ ບໍ່ແມ່ນ ຂໍໂທດເດີ ທາງເບົາຕຽງກັບເບົາຍາວເພິ່ນວ່າ ໄປພຸ້ນ ຮອດບ້ານ ຮອດເມືອງລ່ອງແຈ້ງ ເສັ້ນທາງອາດຈະຍາກ ພີ່ນ້ອງເອີຍເນາະ ມັນເປັນດິນແດງ ແລ້ວກະແບບເປັນດິນຂີ້ຕົມ ເພິ່ນວ່າ ກະລອງໄປເບິ່ງ ພີ່ນ້ອງເອີຍ ເຮັດຈັ່ງໃດກະມາຮອດຂັ້ນນີ້ແລ້ວ ເຮົາຕ້ອງສູ້ຊົນໃຫ້ມັນເຖິງຈຸດໝາຍທີ່ວ່າຂຶ້ນໄປ ຊິຂຶ້ນໄປເບິ່ງເຮືອນຊານທີ່ຜົວຍັງຕິດຖ້ຳເນາະ ພີ່ນ້ອງເອີຍເນາະ ແລ້ວກະທາງສາວທີ່ເບົາຕຽງທີ່ເຄີຍຕິດຕໍ່ຫາເພິ່ນຫັ້ນ ພີ່ນ້ອງເອີຍເນາະ ແລ້ວກະເລີຍຊິຂຶ້ນໄປຫາເນາະ ເປັນຈັ່ງໃດກະຂຶ້ນໄປເບິ່ງ ແຕ່ວ່າຂຶ້ນໄປນີ້ກະບໍ່ຮູ້ວ່າຊິຈັກມື້ເນາະ ພີ່ນ້ອງເອີຍເນາະ ກະຂຶ້ນໄປຄືຊິ ຄັນວ່າມີງົບ ຖ້າວ່າມີຜູ້ຫຼັກຜູ້ໃຫຍ່ໃຈບຸນໃຈດີຊ່ວຍເຫຼືອໃຫ້ບ່າວແກ້ວເປັນສະພານບຸນ ກະຈະໄດ້ຢູ່ດົນ ພີ່ນ້ອງເອີຍເນາະ ຄັນວ່າບໍ່ມີ ແລ້ວກະຈະໄດ້ລົງມາເນາະ ພີ່ນ້ອງເອີຍເນາະ ທາງທີມງານກະຈະໄດ້ລົງມາ ແລ້ວກະມີວ່າຊິໄປເບິ່ງ ແຕ່ວ່າເຮືອນຊານເພິ່ນນີ້ແຫຼະ ເປັນຈັ່ງໃດກະຊິໄປແບບສ້ອມແຊມເອົາເນາະ ກະບ່າວແກ້ວກະເບິ່ງຄັ້ງແລກ ແລ້ວຊິໄປເບິ່ງທີ່ບ່ອນຖ້ຳທີ່ເຂົາເຈົ້າຕິດຫັ້ນນະ ພີ່ນ້ອງເອີຍເນາະ ກະຊິໄປໃຫ້ມັນເຖິງເນາະ ເພາະວ່າຂຶ້ນໄປກໍຕ້ອງໄດ້ສູ້ ຈະໄດ້ປີນພູປີນຜານຳກັນ ພີ່ນ້ອງເອີຍເນາະ ກະເຖິງຈຸດໝາຍນີ້ ກະບ່າວແກ້ວກະຊິພະຍາຍາມ ແນວໃດກະຊິພະຍາຍາມຂຶ້ນເນາະ ພີ່ນ້ອງເອີຍ ເພາະວ່າກະມາຮອດຂັ້ນນີ້ແລ້ວ ບ່າວແກ້ວກະຊິໄປໃຫ້ມັນເຖິງ ພີ່ນ້ອງເອີຍເນາະ ບໍ່ມີຫຍັງຫຼາຍດອກ ພີ່ນ້ອງເອີຍເນາະ ກະຂຶ້ນມາ ກະຂຶ້ນມາແຕ່ໂຕ ພີ່ນ້ອງເອີຍເນາະ ເງິນກະບໍ່ໄດ້ມີເນາະ ເງິນຊິໃຊ້ເນາະ ກະວ່າບໍ່ມີກະມີຢູ່ ພີ່ນ້ອງເອີຍເນາະ ຈັກຊິກຸມຮອດມື້ໃດ ພີ່ນ້ອງເອີຍເນາະ ເພາະວ່າເງິນທີ່ຊິໃຊ້ຈ່າຍນີ້ກະ ຄືເຊົ່າບ້ານພັກນອນ ຄືນນີ້ກະ 150,000 ພີ່ນ້ອງເອີຍເນາະ ຄືນໜຶ່ງ 150,000 ແລ້ວກະພໍຢູ່ຢູ່ ພີ່ນ້ອງເອີຍເນາະ ເພາະວ່າກະສະອາດງາມຕາ ແຕ່ວ່າກະບໍ່ໄດ້ນອນ ບໍ່ໄດ້ຢູ່ນີ້ຕະຫຼອດນະ ພີ່ນ້ອງ ເພາະວ່າຍັງຊິເດີນທາງຕໍ່ອີກ ກະຍັງບໍ່ຮູ້ວ່າບ້ານພັກຢູ່ເມືອງລ່ອງແຈ້ງຈະແພງກວ່ານີ້ອີກກະມີ ພີ່ນ້ອງເອີຍເນາະ ຖ້າວ່າບໍ່ແພງ ຄັນສ່ຳລາຄາຫ້ອງຢູ່ພີ້ກະດີໃຈ ພີ່ນ້ອງເອີຍເນາະ ຂຶ້ນໄປກະພໍດີປະຢັດແດ່ ຄັນວ່າແພງກະ ໂອ້ຍ ຈັກຊິຮອດມື້ໃດ ພີ່ນ້ອງເອີຍເນາະ ກະມີແຕ່ວ່າບ່າວແກ້ວກະຊິສູ້ໄປ ກະຊິເດີນທາງກັບບ່າວຕຽງທອງຫັ້ນລະ ພີ່ນ້ອງເອີຍເນາະ ກະຍັງອີກຈຸດປະສົງວ່າຊິລົງພາກໃຕ້ພີ່ນ້ອງເອີຍເນາະ ກະຊິໄດ້ລົງກັບບ່າວຕຽງທອງຄືເກົ່າພີ່ນ້ອງເອີຍເນາະ. ພໍດີຕື່ນມາກະຊິຍັງຊິລົງເບິ່ງ ລົງຢ້ຽມຢາມພີ່ນ້ອງທາງພາກໃຕ້ພີ່ນ້ອງເອີຍເນາະ. ກະບ່າວແກ້ວກະຍັງຊິເມືອບ້ານ ເມືອຫາພໍ່ແມ່ຂອງບ່າວແກ້ວ ແລ້ວກະຍາດຕິພີ່ນ້ອງຂອງບ່າວແກ້ວ ຫຼາຍໆຄົນທີ່ຄິດຮອດຄິດເຖິງພີ່ນ້ອງເອີຍເນາະ. ແລ້ວກະລູກຫຼານທີ່ທາງບ້ານພີ່ນ້ອງເອີຍເນາະ ກະຊິລົງມາຢ້ຽມຢາມທາງພາກໃຕ້ເນາະ ທາງທີມງານບ່າວຕູນ ບ່າວຈິດ ພີ່ນ້ອງເອີຍເນາະ. ກະຍັງປຶກສາຢູ່ວ່າຊິລົງໄປ ແຕ່ວ່າກະຍັງບໍ່ທັນລົງໄປເທື່ອ ຕົວະບ່າວຈິດຕະຫຼອດພີ່ນ້ອງເອີຍເນາະ. ກະມີແຕ່ບ່າວແກ້ວກະຊິພະຍາຍາມໃຫ້ຄືນນີ້ກ່ອນ ແລ້ວກະຈຶ່ງວ່າກັນ ລະຊິລົງໄປພຸ້ນພີ່ນ້ອງເອີຍເນາະ. ແລ້ວກະມື້ນີ້ກະຢາກໃຫ້ພໍ່ແມ່ພີ່ນ້ອງລໍລຸ້ນ ລໍຮັບ ລໍຊົມ ລໍຕິດຕາມພີ່ນ້ອງເອີຍເນາະ ຈັກຊິເຖິງຈຸດເປົ້າໝາຍຫຼືບໍ່ເນາະ. ຖ້າວ່າລົດບໍ່ມີບັນຫາ ແລ້ວກະຮອດພີ່ນ້ອງເອີຍເນາະ. ຖ້າວ່າແບບລົດມີບັນຫາຫຍັງ ກະຍັງບໍ່ຮູ້ວ່າໄລຍະທາງເປັນແນວໃດ ແລ້ວກະບໍ່ຮອດເນາະ. ຖ້າວ່າບໍ່ມີບັນຫາຫຍັງ ຖືວ່າຮອດພີ່ນ້ອງເອີຍ ຖືວ່າຮອດເຖິງເປົ້າໝາຍ. ມີຫຍັງກະຢາກໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ກະສົ່ງກຳລັງໃຈທາງທີມງານທີ່ຂຶ້ນມານີ້ພີ່ນ້ອງເອີຍເນາະ. ກະຢາກໃຫ້ເຖິງທາງທີມງານກະຢາກສູ້ໆເນາະພີ່ນ້ອງເອີຍເນາະ ທີ່ວ່າກະຂຶ້ນໄປ. ບ່າວແກ້ວຊິພາພີ່ນ້ອງຂຶ້ນ ອອກໄປເບິ່ງຂ້າງນອກພີ່ນ້ອງເອີຍເນາະ. ກະຄືຊິແມ່ນຕອນນີ້ກະແຈ້ງແລ້ວເນາະພີ່ນ້ອງເອີຍ ແຈ້ງທັບແລ້ວ. ເບິ່ງໂມງກ່ອນພີ່ນ້ອງເອີຍ ຈັກໂມງລະ. ພໍດີ 8 ໂມງ 10 ນາທີພີ່ນ້ອງເອີຍ ຕອນນີ້ 8 ໂມງເຊົ້າ 10 ນາທີ. ປາໂທ້ ຖືວ່າກະທາງທີມງານຍັງບໍ່ທັນຕື່ນພີ່ນ້ອງເອີຍເນາະ ທາງທີມງານຍັງບໍ່ທັນຕື່ນ. ທັງບ່າວຕຽງທອງ ບ່າວຍາວ ບ່າວພັດໄຊ ຍັງບໍ່ທັນຕື່ນນອນພີ່ນ້ອງເອີຍເນາະ. ສຳລັບບ່າວແກ້ວຕື່ນແຕ່ 3 ໂມງພີ່ນ້ອງເອີຍເນາະ ຕື່ນແຕ່ 3 ໂມງພຸ້ນແຫຼະ ຕື່ນແຕ່ 3 ໂມງ ກະເລີຍເລື່ອນເບິ່ງໂທລະສັບໜ້ອຍໜຶ່ງ ແລ້ວກະມາຮອດ 4 ໂມງປຶບ ແລ້ວກະບ່າວແກ້ວອາບນ້ຳ ອາບນ້ຳແລ້ວກະ ອາບນ້ຳແລ້ວ ແລ້ວກະນຸ່ງເຄື່ອງພີ່ນ້ອງ ແລ້ວກະມາອັດຄລິບບາດນີ້ ມາອັດຄລິບ ຊິລົງໃຫ້ພີ່ນ້ອງ ໃຫ້ເບິ່ງໃຫ້ເຫັນພີ່ນ້ອງເອີຍເນາະ. ພໍດີ 8 ໂມງ ແລ້ວກະບ່າວແກ້ວ ເຄື່ອງຂອງກະປະມານນີ້ແຫຼະພີ່ນ້ອງເອີຍເນາະ. ຄວາມສູ້ຊົນພີ່ນ້ອງເອີຍ ຫ້ອງກະໄດ້. ປາໂທ້ ແຈ້ງຈັງປາງ. ຢູ່ເມືອງລອງຊານພີ່ນ້ອງເອີຍ. ອໍ ພາບທຳມະຊາດພູຜາພີ່ນ້ອງເອີຍ. ໂອ້ ໂອ້ ເດ້ ມີໝອກພີ່ນ້ອງເອີຍ ກະຄືທາງບ້ານບ່າວແກ້ວຫັ້ນແຫຼະ ແບບນີ້ແຫຼະພີ່ນ້ອງເອີຍ. ພູຜາ ມີພູ ມີໄມ້ແປກພີ່ນ້ອງເອີຍ. ໂອ້ ເ ໂອ້ ພາບທຳມະຊາດງາມອີ່ຫຼີພີ່ນ້ອງເອີຍເນາະ ມີໝອກ ຄັກເລີຍ. ລົດບ່າວຕຽງທອງພີ່ນ້ອງເອີຍ ຄືນນີ້ກໍກິນເຂົ້າຢູ່ນີ້ແຫຼະພີ່ນ້ອງ ແລ້ວກະ ຫ້ອງນີ້ ຫ້ອງ 115 ຫ້ອງ 815 ລະແມ່ນຫ້ອງບ່າວພັດໄຊກັບບ່າວຍາວນອນ. ພໍດີຫ້ອງ 116 ແມ່ນຫ້ອງບ່າວຕຽງທອງເນາະ ພີ່ນ້ອງເນາະ. ແປວ່າຫ້ອງບ່າວແກ້ວບໍ່ມີນຳເບີເລີຍ ແມ່ນສຸດທ້າຍໝູ່ເລີຍພີ່ນ້ອງເອີຍ. ກະນອນກໍບໍ່ຢາກຫຼັບປານໃດພີ່ນ້ອງເອີຍ ຢ້ານແດ່ ແບບຕື່ນເຕັ້ນ. ໂອ້ໂຕ ພາບທຳມະຊາດ ໝາກແງວ ເຂົາເຈົ້າປູກໝາກເງາະ ຫຼືວ່າໝາກແງວພີ່ນ້ອງເອີຍເນາະ ໝາກເງາະປະມານນັ້ນແຫຼະພີ່ນ້ອງເອີຍ. ນີ້ ໂອ້ໂຫ ດົກເປັນດົກເລີຍພີ່ນ້ອງເອີຍ ຄັກ. ໂອ້ ໄມ້ເກດສະໜາ ຕໍ່ໜ້າເພິ່ນປູກໄມ້ເກດສະໜາພີ່ນ້ອງເອີຍ. ໂຕ ພາບທຳມະຊາດງາມອີ່ຫຼີ. ນີ້ແຫຼະ ຈຸດທີ່ຢູ່ເມື່ອຄືນນີ້ພີ່ນ້ອງເອີຍ ທີ່ມາຮອດ ກະຊື່ບ້ານພັກກະເຕືອນໃຈພີ່ນ້ອງເອີຍເນາະ ຊື່ບ້ານພັກກໍໄດ້ ບ້ານພັກເຕືອນໃຈ. ພາບທຳມະຊາດແຈ້ງຄັກ. ໂຕ ເອີຍເນາະ ອາກາດແບບພໍດີຢູ່ໄດ້ພີ່ນ້ອງເອີຍເນາະ ຄືພາບບັນຍາກາດຄືແຖວບ້ານບ່າວແກ້ວຫັ້ນແຫຼະພີ່ນ້ອງ. ບ້ານບ່າວແກ້ວກະປະມານນີ້ແຫຼະ ຄືວ່າອາກາດກະ ພໍດີອາກາດທີ່ເຢັນໆແດ່ພີ່ນ້ອງເອີຍເນາະ. ຕື່ນຂຶ້ນມາ ໂອ້ ມີພູແປກພີ່ນ້ອງ ພູແປກ ແລ້ວກະນີ້ກະພູ ພູເບິດພີ່ນ້ອງເອີຍ ອ້ອມແອ້ມແບບນີ້ ມີແຕ່ພູກັບພູ ເພາະວ່າທາງບ້ານບ່າວແກ້ວກະແບບນີ້ພີ່ນ້ອງເອີຍເນາະ. ທາງແຂວງບ່າວແກ້ວກະມີແຕ່ພູຜາ ແລ້ວກະໄມ້ແປກຫຼາຍພີ່ນ້ອງເອີຍເນາະ. ໂທ້ ດີຕື່ນມາກະອັດຄລິບເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກະທາງທີມງານຍັງບໍ່ທັນຕື່ນ ແລ້ວກະບ່າວແກ້ວກະອັດຄລິບຊະກ່ອນພີ່ນ້ອງເອີຍເນາະ. ກ່ອນຊິເດີນທາງຂຶ້ນໄປເມືອງລ່ອງແຈ້ງ ແຂວງໄຊສົມບູນ ພີ່ນ້ອງເອີຍເນາະ, ກໍຢ່າລືມເຂົ້າຮັບເບິ່ງຮັບຊົມ ເຂົ້າຕິດຕາມທາງທີມງານຂອງບ່າວແກ້ວນີ້ເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຫຼືວ່າຢູ່ໃນ ຫຼືຢູ່ຕ່າງປະເທດ ກໍຮັບເຂົ້າມາຊົມແດ່ນະ. ເອົາ ພີ່ນ້ອງເອີຍເນາະ, ພໍດີຄລິບນີ້ກັບບ່າວແກ້ວກໍອຳລາກ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ພໍດີຊິໄດ້ຈົບຄລິບ ປິດຄລິບຊະກ່ອນ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຜູ້ສູ່ຄົນເດີ. ໂດຍ ບາຍບາຍ.